ທາງພີ້ກໍພໍໃຈແຕ່ງ ໂດຍ ທາງພຸ້ນກໍພໍໃຈຮັບເນາະ. ແຕ່ວ່າບັດນີ້ເລື່ອງໃບຍົກຍ້າຍນີ້ ເຂົາເວົ້າຈັ່ງໃດ ບາງໜຶ່ງນີ້ເຂົາເວົ້າຄາດຈັ່ງໃດ ມັນຖືເປັນບົດຮຽນມັນຫຼາຍແຫຼະເນາະ. ສຳບໍ່ພໍຈຸນີ້ມາກໍວຽກເຮັດວຽກງານການສ້າງໃນບ້ານເຂົາກໍບໍ່ເຮັດ. ເອົາຈຸນີ້ນີ້ ໂດຍ ແລ້ວເຂົາລະມັນຂັດ ບັດຫຼາຍຄົນມັນໂຈມຕີວ່າ ເປັນຫຍັງຈັ່ງວ່າເປັນແບບນີ້ ຕັ້ງແຕ່ນີ້ຍັງບໍ່ເຮັດວຽກບ້ານການເມືອງ. ອໍ ແບບບໍ່ໄປເຮັດນຳເຂົາ ເວລາມີວຽກ ແນ່ ໂອ້ ເວລາມີວຽກນຳບ້ານແຫຼະ ແນ່ ເຈົ້າຈັກໄປຈັກຖິ້ມ ຄືບໍ່ໄປຊ່ອຍ ແມ່ນ ນຳໝູ່ແນ່ ແຕ່ ບາດນີ້ລະເຂົາຢາກໃຫ້ມີເປັນລະບຽບແບບແຜນ ບາດນີ້ອັນໜຶ່ງເນາະ ອັນສອງ ຄືທາງພໍ່ນີ້ເນາະ ຊິເວົ້າອີແຕ່ຫຼາຍກໍເວົ້າບໍ່ໄດ້ ຄົນບໍ່ໄດ້ຕົກບໍ່ໄດ້ແຕ່ງ ບໍ່ໄດ້ຕ້ານບໍ່ໄດ້ແຕ່ງ. ຄືນາງຕຸກນີ້ມານີ້ ບັດນີ້ເປັນໄພພວກເຮົາໄດ໋ ຄ່າໂຕໄດ໋ ໄປບໍ່ສ້າງຫຍັງບໍ່ງາມພວກເຮົາເວົ້າໄດ໋. ພີ່ນ້ອງເອີຍເນາະ ຕັດພາບມາອີກ ບັດນີ້ກໍຢູ່ພີ້ແຫຼະເນາະ ຢູ່ທີ່ອັນນ່າ ບ້ານຂອງທາງພໍ່ຊົມເນາະ ແມ່ຊັບ ມາພີ້ກໍໄດ້ພໍ່ ມາພີ້ກໍໄດ້ເນາະ ມາຄຸຍກັນກ່ອນ ຕົກລົງມັນຈົບກັນແນວໃດ ຜົມກິນນີ້ກໍໄດ້ເນາະ ບໍ່ໄດ້ຢູ່ຕອນຈົບພີ່ນ້ອງເອີຍ ເນື່ອງຈາກວ່າທາງຜູ້ຫຼັກຜູ້ໃຫຍ່ເພິ່ນເຄຍວຽກເຄຍງານຢູ່ວ່າຊັ້ນຫັ້ນນະ ທາງພວກເຮົາເອງກໍ ເອົ້າ ທັງໆທີ່ຕອນເຮົາຢູ່ ຢ້ານວ່າເພິ່ນເວົ້າບໍ່ສະດວກເນາະ ສະບາຍດີ ສະບາຍດີເດີພໍ່ເດີ ສະບາຍດີ ສະບາຍດີ. ເມືອແຕ່ເຫິງແລ້ວທາງໃນບ້ານນະ? ເມືອແລ້ວ ແຕ່ເຫິງແລ້ວ. ແມ່ນ ທາງຕາຫຼອງກໍເມືອແລ້ວ? ເມືອແລ້ວ. ໂອ້ ເວົ້າກັນແລ້ວ ທຳຄວາມເຂົ້າໃຈກັນແລ້ວ. ເປັນຈັ່ງໃດ ເປັນຈັ່ງໃດ ເວົ້າສູ່ຟັງດູ. ເວົ້າຫັ້ນ ເພິ່ນມາໄຂວ່ກັນ ມາໄຂວ່ ມາໄຂວ່ດອງ ແຕ່ວ່າພວກເຮົານີ້ຮັບແລ້ວ. ຮັບແບບໃດກໍ? ຮັບວ່າຊິໄປຮ້ອງໄປຂໍ. ໂອ້ ແນວນັ້ນ ຮັບຊິໄປຮ້ອງໄປຂໍ. ແມ່ນ ເຮັດຕາມຮີດຄອງປະເພນີໃຫ້ມັນຖືກຕ້ອງ. ເພາະວ່າຄືຮັບຊິໄປຮ້ອງໄປຂໍນີ້ ຄືຊິໄປຂໍນ້ອງຕຸກເນາະ. ແມ່ນ ນ້ອງຕຸກໃດ໋. ອໍ ນ້ອງຕຸກ ບໍ່ແມ່ນວ່ານ້ອງແຕແນ່ນີ້ ບໍ່ແມ່ນເນາະ. ນ້ອງຕຸກ ແຕ່ວ່າເລື່ອງຊຸນີ້ນີ້ຖືວ່າມັນກໍເຄຍກັນແລ້ວເນາະ ຄວາມແລ້ວໃຫ້ຫຼັນສອງຄຳສອງຝ່າຍມັນຈົບລົງໄປແລ້ວ. ເປັນຈັ່ງໃດທາງໃນບ້ານເພິ່ນວ່າຈົບແລ້ວບໍ່ຜູ້ນີ້ ທາງນ້ອງອັນນ່າ ແຕນ້ອງໄລ? ຈົບ ຈົບແລ້ວເນາະ. ຈົບ ແຕ່ວ່າຍັງຄາແຕ່ແນວດຽວ. ຄາແບບໃດ? ຄາຢູ່ມັນວ່າ ນາງແຕນີ້ເວລາອອກຈາກບ້ານນີ້ໄປແລ້ວມັນອອກໄປໂລດ. ບັດນີ້ເພິ່ນ ທາງບ້ານເພິ່ນໄໝ? ໄໝ 500,000 ໝູໂຕໜຶ່ງ. ທາງບ້ານເພິ່ນໄໝນີ້ ຄືປົກກະຕິຕ້ອງໄໝນ້ອງແຕ? ໄໝນ້ອງແຕ ນ້ອງແຕໄປບໍ່ສ້າງຫຍັງບໍ່ງາມເດ້. ໂອ້ ບໍ່ໄດ້ຄອບເວລາເຂົາ ເວລາເຂົາມາບັດພໍ່ເປັນຄົນໄປຝາກໄປເລັບ ກໍຍ້ອນຢາກໃຫ້ວ່າ ໂອ້ ລູກນີ້ຢູ່ ມັນຖືກຕ້ອງກັບລະບຽບຫຼັກການເນາະ ຮີດຄອງບ້ານເມືອງ ລະບຽບຫຼັກການຂອງບ້ານເມືອງ. ກໍເລີຍເອົາເຫຼົ້າເອົາຢາເອົາໄກ່ຫຍັງໄປມອບໃຫ້ທາງໃນໂຮມເພິ່ນ. ອັນນີ້ຄືໃນເລື່ອງຂອງທາງບ້ານນີ້ນະ ບໍ່ ຂໍອະນຸຍາດນຳ ບ້ານເຮົາບໍ່ຄືກັນແຕ່ລະບ້ານເນາະ. ແມ່ນ. ຖ້າຫາກວ່າຝ່າຍໃດຝ່າຍໜຶ່ງອອກໄປ ເຈົ້າຊິຖືກຊິຜິດ ແມ່ນ ກໍຕາມແຕ່ ຂໍພຽງຢູ່ບ້ານນີ້ມັນຕ້ອງເສຍແລ້ວເນາະ. ແມ່ນ ເສຍຢູ່ແລ້ວ. ໜຶ່ງຄືເພິ່ນເຮັດແບບນີ້ຍ້ອນວ່າເປັນຂໍ້ຜູກມັດ ບໍ່ຢາກໃຫ້ ແມ່ນ ຄົນເຮົາເລີກລາກັນ ບໍ່ໃຫ້ຖືເປັນບົດຮຽນອີກ. ແມ່ນ. ຖ້າພະເຈົ້າອອກ ເຈົ້າຕ້ອງຮູ້ໂລດ. ໂອ້ ເຈົ້າຕ້ອງເສຍໂລດເນາະ. ເຮັດໝົດຄູ່ຄົນແບບນີ້ ບໍ່ແມ່ນວ່າເຈົ້າຕັ້ງແຕ່ຜູ້ດຽວເຮັດໝົດໄດ໋. ກໍເລີຍເຮັດຈັ່ງໃດລະບັດນີ້ ນ້ອງໄລຮັບ? ບໍ່ແລ້ວ ບໍ່ຮັບ. ເອົາ ຮັບເສຍນະ. ເຂົາຮັບແລ້ວ. ເຂົາຮັບເອງບໍ່? ພໍ່ແມ່ເຂົາຮັບເອງແລ້ວ. ແຕ່ກີ້ເຈົ້າວ່າຊິຮັບແມ່ນບໍ່? ແມ່ນ. ເປັນຫຍັງຈັ່ງວ່າຊັ້ນເນາະ ຍ້ອນວ່າ ຢ້ານວ່າ ມາເບິ່ງສະພາບຂອງອີແຕນະ ມັນກໍຊິບໍ່ໄດ້ຢູ່ໄດ້ເຊົາ ມັນໄປມັນມາແລ້ວຊິມີຜູ້ຮັບ ພວກເຮົາບໍ່ຢາກໃຫ້ມັນນີ້ ບໍ່ຢາກໃຫ້ວ່າເລື່ອງນັ້ນເລື່ອງນີ້ເກີດຂຶ້ນນະ ໄປມີໃນເກາະຫອຍພໍໆ ແລ້ວຊິຮັບເອງ. ໂອ້ ແຕ່ດຽວນີ້ເພິ່ນຮັບແລ້ວ. ກໍໂຕນີ້ລະອ້າຍ ໂຕອັນບ່າວຕ້າວ່າມາຖາມນ້ອງນະ ກໍ ແມ່ນບໍ່? ເວົ້າ ເພາະວ່າແຕວ່າອັນພໍ່ແມ່ນ້ອງຊິໄໝ ອັນນີ້ມັນເຂົ້າໃຈວ່າບໍ່ແມ່ນພໍ່ແມ່ເນາະພໍ່ເນາະ. ບໍ່ແມ່ນພໍ່ແມ່ ແມ່ນ ເຂົາຕັ້ງເປັນຜູ້ໄໝ ໂຕນີ້ແຫຼະ ເພາະວ່າແຕມັນບໍ່ເຂົ້າໃຈນະ. ຄືຂອງແລ້ວແຕ່ພໍ່ແມ່ເຮົານີ້ ແລ້ວແຕ່ ຄັນຊິເປັນຈັ່ງໃດກໍແລ້ວແຕ່. ແມ່ນ. ໂອ້ ແຕ່ວ່າເຮົາເລື່ອງຮີດບ້ານກໍຄືເວົ້າແຫຼະ ບໍ່ແມ່ນແຕ່ເຮົາ ຄົນອື່ນກໍເຮັດ. ໂອ້ ຄົນບືນ ໃຜກໍເຮັດຄູ່ຄົນນະເນາະພໍ່ເນາະ. ເວົ້າແບບນັ້ນຊະ. ເພາະວ່າມື້ເຂົ້າມານີ້ ບ່າວເຈັດມັນເປັນແບບນີ້ເນາະ ຕາຈອຍກໍໄປເຫີນໆ ເຖົ້າແກ່ມາເນັ້ນພວກເຮົາ ຄົນຜູ້ນີ້ເສຍແນວໃດ ຜູ້ຊິປາກຊິເຈັບບໍ່ ເນາະ ລົ້ມຫາຍຕາຍໄປໄດ້ມີບໍ່ປະກັນໄພ. ພໍ່ກໍເລີຍວ່າ ຄືອີດູຕົນຊາດເນາະ ລູກຄຳພ້າຄຳພອຍກໍເລີຍຍໍຂັນເຖົ້າໃສ່ແກ່ ກໍເປັນວ່າຂໍເປັນຜ້າເປັນແພ ດີຫຼືຮ້າຍກໍຝາກເນັບນຳບ້ານອັນນີ້. ໂອ້ ເລື່ອງມັນນະ ກໍມີເຫຼົ້າມີຢາໄປໃຫ້ມະເຫສັກລະກຸນ. ບັດນີ້ທາງບ້ານນີ້ເພິ່ນຮັບຮຽບຮ້ອຍເນາະ. ທາງລັດທາງຫຼວງນີ້ຖືວ່າເນາະ ນາງແຕກໍໄດ້ແລ່ນກັບເຖົ້າໄລ. ໂອ້ ແລ່ນເພື່ອໃຫ້ມັນເຂົ້າສູ່ລະບຽບເນາະ ກໍຈ້ຳຫູຈ້ຳຕາ ທາງນີ້ກໍເຊັນຮັບຮອງເອົາ. ຮອດເຈົ້າເມືອງ ຈ້ຳເບິດແລ້ວນີ້ເນາະ ຮຽບຮ້ອຍແລ້ວ ເປັນຄົນພີ້ແລ້ວ. ໂອ້ ນະ ບັດນີ້ນັບແຕ່ໄປໂລດ ນັບແຕ່ພໍ່ແມ່ກໍບໍ່ບອກ ການຈັດຕັ້ງກໍບໍ່ບອກ ໄປເລີຍ. ບັດນີ້ເພິ່ນໄໝບັດນີ້ເນາະ ໄໝແລ້ວ. ໂອ້ ເພິ່ນໄໝ ບໍ່ແມ່ນອັນນ່າ ທາງຝ່າຍນ້ອງໄລໄໝເດ້ ພີ່ນ້ອງ ບໍ່ແມ່ນ ບໍ່ກ່ຽວໃດ ທາງບ້ານ ທາງບ້ານໄໝເນາະ ທາງບ້ານໄໝ. ແຕ່ເພິ່ນບໍ່ເຂົ້າໃຈແລ້ວວ່າ ບ່າວຕ້າກໍເລີຍມາຖາມ ອໍ ນ້ອງ ແລ້ວມັນບໍ່ແມ່ນວ່າພໍ່ແມ່ນ້ອງນັ້ນນະ ມັນເປັນຮີດບ້ານຄືເວົ້າແຫຼະ ເປັນຮີດບ້ານເນາະ. ໂດຍ ໃຜກໍຄືກັນແຫຼະ ບໍ່ແມ່ນແຕ່ຫຍັງອີກອະ ຜູ້ຄົນ ອັນນີ້ ມັນເປັນອັນນີ້ຫັ້ນນະ ມັນເປັນທຸກຄົນເນາະ. ໂດຍ ທຸກຄົນຄື ຜ່ານມາເຂົ້າອອກໄປກໍຕ້ອງໄດ້ມາເສຍ ຄືວ່າໄປບໍ່ຄອບ ໄປບໍ່ລາມາບໍ່ຄອບ. ເອີ ໄປບໍ່ລາມາບໍ່ຄອບ. ບັດນີ້ເນາະ ເອົາຄລິບລົງຫວ່າງໄປພ້ອມກີ້ນີ້ນະ FC ເພິ່ນກໍຄອມເມັນໜຶ່ງເນາະ ໃນເມື່ອແບບວ່າມີຜູ້ຫຼັກຜູ້ໃຫຍ່ທາງຝ່າຍນັ້ນມາ ເພິ່ນກໍ ເອົ້າ ແປກແທ້ວ່າຊັ້ນ ແທນທີ່ຝ່າຍຊາຍຕ້ອງໄປຫາຝ່າຍຍິງ ອັນນີ້ຝ່າຍຍິງມາຫາ ອັນນີ້ຄື ອັນນີ້ບໍ່ແມ່ນວ່ານັ້ນເນາະ ມາໄກ່ເກ່ຍຊື່ໆ ຂໍນັ້ນແມ່ນຝ່າຍຊາຍໄປຢູ່ແລ້ວເນາະ. ແມ່ນ ມັນບໍ່ແມ່ນເລື່ອງເທົ່າໃດເນາະ ເປັນເລື່ອງນາງຕຸກ ໂອ້ ນາງຕຸກແລ້ວມາເອົາຜົວແລ້ວ ມັນບໍ່ຢາກກັບເມືອຖາມແລ້ວມື້ເຊົ້ານີ້. ໂອ້ ອັນນີ້ ຖ້າພໍວ່າມຶງ ຫຼືວ່າຄວາມນີ້ເວົ້າລົ້ນບ່າເຫຼືອແຮງ ເຮົາຮັບບໍ່ໄດ້ ມຶງຊິເມືອບໍ່? ມັນບໍ່ເມືອ ເຮົາຊິຢູ່ນຳຜົວເຮົາ ຢູ່ນີ້ນະກໍຢູ່ ຢູ່ໃດກໍຢູ່ ຢູ່ກັບພວກເຮົາກໍເລີຍວ່າ ບົວໄມ້ຊ້ຳນ້ຳໄມ້ຂຸ່ນເນາະ. ອໍ ເພາະວ່າຢູ່ໃສກໍມີຮີດມີຄອງຂອງເຮົາ ເຮົາກໍເລີຍຮັບ ພໍ່ແມ່ກໍເລີຍຮັບແລ້ວ ຮັບວ່າໄປຮ້ອງໄປຂໍ ຮັບວ່າຊິໄປຮ້ອງໄປຂໍ ແມ່ນເງິນ 2 ລ້ານ 5 ໝູນ້ອຍຕົວໜຶ່ງ ເວົ້າເລື່ອງເງິນຂັນຂໍ. ອໍ ແຕ່ເລື່ອງຄ່າດອງບໍ່ທັນເວົ້າກັນ ໄປມື້ນັ້ນຈັ່ງຮູ້. ໂດຍ ໄປເວົ້າກັນຢູ່ບ້ານດົງແງພຸ້ນບາດນີ້. ເອີ ເລື່ອງມັນແນວນັ້ນ. ໂອ້ ບໍ່ແມ່ນເລື່ອງຂອງເທົ່າໃດ ອັນນີ້ບໍ່ກ່ຽວກັນ. ບໍ່ແມ່ນເນາະ ບໍ່ ຄືວ່າບ່າວຈິດຖາມ ເພິ່ນຊິບໍ່ເຂົ້າໃຈວ່າເຮົາຕ້ອງໄປຫາອັນນີ້ ແບບວ່າ ແມ່ນ ເພິ່ນມາໄຂວ່ເນາະ ເພາະ ອັນນີ້ເພິ່ນມາໄຂວ່ເນາະ ເພິ່ນມາເວົ້າຊື່ເນາະ. ແມ່ນ ຖ້າວ່າໄປຂໍກໍຄືເວົ້າແລ້ວ ເຮົາຕ້ອງໄປຢູ່ແລ້ວເນາະ. ເອີ ໄປຂໍກໍຕ້ອງໄປຂໍບ້ານເຈົ້າສາວພຸ້ນແຫຼະ. ເອີ ອັນນີ້ຄືວ່າເພິ່ນມາໄຂວ່ ມາ ມາໄຂວ່ຊື່ເນາະ. ເອີ ວ່າລູກເຕົ້າເຈົ້າ ລູກເຕົ້າຂ້ອຍນີ້ ເຮັດຈັ່ງໃດເຂົາໄດ້ມັກຮັກກັນໄດ້ຢູ່. ເອີ ຖືກຕ້ອງ ຖືກຕ້ອງ ປານນັ້ນນະ. ມັນບໍ່ແມ່ນມາໄຫວ້ຂະດອງກັນ ມານັ້ນກັນນີ້ ບໍ່ແມ່ນເນາະ. ອໍ ໂຢ FC ເພິ່ນກໍວ່າແນວນີ້ຫັ້ນນະເດ້. ຖ້າວ່າໄປໄຫວ້ໄປຂໍ ໄປຂໍເຈົ້າສາວນີ້ ຄືວ່າໄປຮອດບ້ານເຈົ້າສາວພຸ້ນແຫຼະ. ຝ່າຍຊາຍເຮົາຕ້ອງໄປເນາະ. ເຂົາເປັນເຈົ້າພາບ ເຮົາຕ້ອງໄປຂໍ ຜູ້ເຂົາເຂົ້າຫາເຂົາ. ອໍ ແນວນັ້ນໄດ໋ເນາະ. ເອີ ແຕ່ວ່າໜ້ອຍຫຼາຍຍັງບໍ່ຈັກ. ມື້ນີ້ມີແຕ່ຮູ້ແຕ່ວ່າຂັນຂໍນັ້ນ 2 ລ້ານ 5 ກັບໝູໜຶ່ງໂຕ. ບັດນີ້ນະ ບັດນີ້ເລື່ອງຄ່າດອງນີ້ ໜ້ອຍຫຼາຍບໍ່ ໃຜມີຄວາມສາມາດ ຫຼືບໍ່ມີຄວາມສາມາດສ່ຳໃດກໍຍັງບໍ່ທັນເຂົ້າໃຈ. ບັດນີ້ນະ ຄືທາງໃນບ້ານເພິ່ນມາມື້ນີ້ນະ ລະຫວ່າງເລື່ອງຂອງນ້ອງໄດກັບເລື່ອງຂອງນ້ອງຕຸກນີ້ ຄືໄກ່ເກ່ຍກັນ ໂອເຄກັນຮຽບຮ້ອຍແລ້ວແມ່ນບໍ່? ແມ່ນ. ເລື່ອງອັນນັ້ນ ອັນນ່າ ໂດຍ ເງິນ 5 ແສນຫັ້ນນະ. ໂດຍ ຮຽບຮ້ອຍແລ້ວເນາະ. ແຕ່ວ່າຍັງຄາໃຈຢູ່ບ່ອນນີ້ເນາະ ຍົກຕົວຢ່າງວ່າ ຄວາມແນ່ເຮົານັ້ນເນາະ ທາງພີ້ກໍພໍໃຈແຕ່ງ ໂດຍ ທາງພຸ້ນກໍພໍໃຈຮັບເນາະ ແຕ່ວ່າບັດນີ້ເລື່ອງໃບຍົກຍ້າຍນີ້ ເຂົາເວົ້າໄດ້ເດ້ ບາງໜຶ່ງນີ້ເຂົາເວົ້າຂາດໄດ້ເດ້ ມັນຖືເປັນບົດຮຽນມັນຫຼາຍແຫຼະເນາະ. ສຳບໍ່ພໍຈຸນີ້ມາກໍວຽກເຮັດວຽກງານການສ້າງໃນບ້ານເຂົາກໍບໍ່ເຮັດ. ເອົາຈຸນີ້ນີ້ ໂດຍ ເອີ ແລ້ວເຂົາແລ້ວມັນຂັດ ບັດນີ້ຫຼາຍຄົນມັນໂຈມຕີວ່າເປັນຫຍັງຈັ່ງວ່າເປັນແບບນີ້ ນາງແຕນີ້ຍັງບໍ່ເຮັດວຽກບ້ານການເມືອງ. ອໍ ແບບບໍ່ໄປເຮັດນຳເຂົາ ເວລາມີວຽກ. ແນ່ ໂອ້ ເວລາມີວຽກນຳບ້ານແຫຼະ. ແນ່ ເຈົ້າຈັກປະຈັກຖິ້ມ ຄືບໍ່ໄປຊ່ອຍ ແມ່ນ ນຳໝູ່ແນ່ ແຕ່ ບາດນີ້ນະ ເຂົາຢາກໃຫ້ມີເປັນລະບຽບແບບແຜນ ບາດນີ້ອັນໜຶ່ງເນາະ ອັນສອງ ຄືທາງພໍ່ນີ້ເນາະ ຊິເວົ້າອີແຕ່ຫຼາຍກໍເວົ້າບໍ່ໄດ້ ຄົນບໍ່ໄດ້ຕົກບໍ່ໄດ້ແຕ່ງ ບໍ່ໄດ້ຕ້ານບໍ່ໄດ້ແຕ່ງ ຄືນາງຕຸກນີ້ມານີ້ ບັດນີ້ເປັນໄຟພວກເຮົາໄດ໋ ແມ່ນ ຄ່າໂຕໄດ໋ ໄປບໍ່ສ້າງຫຍັງບໍ່ງາມ ພວກເຮົາເວົ້າໄດ໋. ແມ່ນ ແມ່ນ ເອີ ເຈົ້າດີກໍເປັນລູກໃພ້ຂ້ອຍ ແມ່ນ ຖ້າເຈົ້າບໍ່ດີ ສົມມຸດວ່າເວົ້າກັນງ່າຍໆວ່າ ຂໍໂທດລູກເຕົ້າເນາະ ໄປຫຼິ້ນບ່າວຫຼິ້ນແພວ ອໍ ເນາະ ໄປລັກມົກຈົກຫໍ່ ເຕັມທີ່ໄດ໋ ຂ້ອຍເນັ້ນເຕັມທີ່ໄດ໋ ກໍໄດ້ເວົ້າກັນ. ເອີ ຫຼືວ່າເຈົ້າມາແລ້ວເຈົ້າເຮັດບໍ່ສ້າງ ມາກິນນອນຢູ່ຄືຜ່ານມານີ້ແລ້ວບໍ່ໄດ້ ຜົວໄປເຮັດໄຮ່ງານ ເຈົ້າບໍ່ມີຈຸມີແຈ່ວ ເຂົ້ານ້ຳຈຳປາບໍ່ໄດ້ແຕ່ງ ໄດ້ຄືກັນໄດ໋ແນວນະ. ເອີ ຄັນປູ່ຍ່າດີໄດ້ຄືກັນໄດ໋ ໄດ້ ຂ້ອຍບໍ່ມັກໄດ໋. ເອີ ຂ້ອຍບໍ່ມັກ. ໂດຍ ເອີ ເລື່ອງປູ່ຍ່າແລ້ວມັນເມື່ອຍດີເນາະ. ເອີ ມັນເມື່ອຍອົດໄດ໋ ເຈົ້າຄືກັນໄດ໋ ລູກເຈົ້າໄປເຈົ້າກໍບໍ່ດີໃຈໄດ໋ ນັ່ງກິນນອນກິນໄດ້ ມື້ໃດກໍພາຍໂທລະສັບຢູ່. ເຖິງວ່າຊິດີກັບມັນ ຄືແບບພວກ FC ເຂົາມາສຳພາດວ່ານີ້ ບໍ່ໄຫວແລ້ວ ເວົ້າຕ້ອງມີ ມື້ໃດກໍແຂນຄໍຢູ່ ເອົາແຕ່ຢູ່ ແມ່ນ ໆ ຍ່າເຮັດຢູ່ ກໍເຈົ້າບໍ່ເຮັດນີ້ ໂດຍ ຂ້ອຍເວົ້າຈັ່ງໃດ ຂ້ອຍບອກແຈ້ງນັ້ນໄດ໋ ແບບວ່າບາດດິນເນາະ ບາດດິນບາດເຮັດຊະເນາະ. ເອີ ບາດດິນບາດເຮັດ ກໍບໍ່ເວົ້າວ່າຈະວ່າຈົນວ່າຄົນໄປຈຸດິນຢູ່ ເວົ້າຂໍໂທດນຳລູກເຕົ້າ ກໍບໍ່ໝາຍວ່າໃຜກໍເຄີຍຢູ່. ແມ່ນໆ ເອີ ເຮັດແດ່ເບິ່ງນຳ ເພາະວ່າສັງຄົມມັນກໍຄືຄູ່ມື້ໃຜກໍຮູ້ ເຂົ້າໃຈຕິ. ຄືຜ່ານມານີ້ ແມ່ນ ໂອ້ຍ ຈົນບໍ່ຢາກໄດ້ເວົ້າ ຍອມແລ້ວ ຍອມແທ້ນີ້ ຈົນເບິດແລ້ວຕິ. ມັນເຫຼືອຄວາມອາຍຄົນ ໝາຍຄວາມມັນມີຄວາມອາຍແລ້ວ. ຖາມໂລດນີ້ຜົວມັນນີ້ ຄັນບັກໄລໄປເຮັດໄຮ່ເຮັດງານກໍພັດອາຍມັນນອກມາກິນກໍບໍ່ໄດ້ ບໍ່ ມີແຕ່ປູ່ຍ່າຕຳຈຸຕຳແຈ່ວໃຫ້ ເຈົ້າວ່າຊິໄປແຕ່ງໃຫ້ຜົວ ເຈົ້າກໍບໍ່ແຕ່ງ ເຮັດຫຍັງເຈົ້າກໍບໍ່ເຮັດ ມີແຕ່ຍ່ານີ້ແຕ່ງໃຫ້ລູກຈັ່ງໄດ້ກິນ. ອໍ ບັດນີ້ເປັນຈັ່ງໃດນ້ອງຕຸກບັດນີ້? ເອົ້າ ເອີ ຈັກຍັງບໍ່ຮູ້. ເອີ ຍັງບໍ່ຮູ້ບໍ່? ບອກແລ້ວຄືນນີ້ເດ້ ບອກແລ້ວ ບອກແລ້ວ ບອກຄັກແລ້ວ. ໂອ້ ມຶງຮັບໄດ້ບໍ່ຮັບໄດ້ ບາງໜຶ່ງກໍເວົ້າ ມັນວ່າຮັບໄດ້ ຮັບເຮັດ. ມີແຕ່ຖ້າລໍເບິ່ງຟັງເບິ່ງໄປ. ລໍເບິ່ງໄປ ແຕ່ວ່າ ຊິເຮັດໄດ້ບໍ່? ເບື້ອງໜ້າເຮົາຍັງບໍ່ຮູ້ແມ່ນບໍ່? ບັດນີ້ຖ້າ ເຮົາຮູ້ມາແລ້ວ. ຖ້າຫາກວ່າໃນເລື່ອງການຂໍກັນຮຽບຮ້ອຍນີ້ ຄືຊິຂຽນໃບຍົກຍ້າຍເລີຍແມ່ນບໍ່ບັດນີ້? ເລື່ອງໃບຍົກຍ້າຍນີ້ ນາຍບ້ານເຮົາເປັນຜູ້ຕ້ອງການເນາະ. ອໍ ແຕ່ຜູ້ເຮັດລະແມ່ນເຂົາ. ເຮັດລະແມ່ນເຂົາເນາະ. ເຂົາຮັບແລ້ວຫວ່າງໜຶ່ງນີ້. ໃຫ້ເຮັດເລີຍແມ່ນບໍ່? ໃຫ້ເຮັດເລີຍ. ອໍ ຜ່ານມາມັນຍາກເນາະ ບໍ່ວ່າແຕ່ຄອບຄົວນີ້ ຄອບຄົວອື່ນນີ້ກໍບໍ່ມີໃບຍົກຍ້າຍ ບໍ່ມີຫຍັງມາ ມາ ຍາກ ມັນເກີດເລື່ອງເນາະ. ເກີດຕີກັນຂ້າກັນ ເວົ້າງ່າຍໆວ່າມັນຄືນ້ອງນີ້ນະ ເປັນຕົວຢ່າງ. ອໍ ຄືວ່າຄອບຄົວນ້ອງນີ້ກໍເຄີຍເປັນຕົວຢ່າງມາແລ້ວນີ້ນະ. ເພິ່ນກໍຊິເອົາຕົວນີ້ແຫຼະອ້າຍ. ຄືນາຍບ້ານນີ້ເນາະ ເຂົາແລ່ນໃຫ້ຮຽບຮ້ອຍ ເຮົາທາງເມືອງເພິ່ນເປັນຜູ້ສາມຕາຄັກແນ່ເນາະ. ມາແລ້ວອີແຕ່ແລ້ວ ເອົາແລ້ວ ບໍ່ສົນບໍ່ວົນນຳ ບັດນີ້ບໍ່ເຮັດ ມັນຈະຄາເຂົາ ມັນເປັນເລື່ອງເປັນລາວມາໄປຫາເຂົານະ. ເພາະວ່າເປັນຄົນໃນບ້ານນີ້ ບ້ານເພິ່ນບອກ. ບັດນີ້ຄືຕັ້ງແຕ່ນີ້ ຫຍຸ້ງບໍ່ຫຍຸ້ງເນາະ ຫຍຸ້ງມັນໃດ ແຕ່ວ່າພັງໄປ. ອໍ ເອົ້າ ດຽວນີ້ນີ້ນາຍບ້ານພຸ້ນເນາະ ເຊັນມາແຕ່ພຸ້ນເດ້ ເຊັນວ່າເຂົາກໍລົບອອກຈາກພຸ້ນແມ່ນບໍ່? ອໍ ຢູ່ພຸ້ນກໍເຊັນຮຽບຮ້ອຍແລ້ວ. ລົບອອກຈາກພຸ້ນ ກ່ອນທີ່ພີ່ເຊັນໄດ້. ອໍ ລົບອອກວ່າຫຼຸດພຸ້ນມາເພີ່ມພີ້. ແຕ່ໃນວ່າເມືອນະ ເມືອແບບນີ້ນີ້ກໍບໍ່ຈັກແນວເວົ້າ. ເມືອພຸ້ນກໍເມືອຊື່ໆເດ້ເນາະ ເພາະວ່າມັນບໍ່ໄດ້ອັນນັ້ນເນາະ. ແມ່ນ. ກ່ອນແຕ່ວ່າທາງນີ້ຈະອອກແລ່ນໃບໃຫ້ນີ້ກໍຍ້ອນວ່າລາຍເຊັນຈາກທາງພຸ້ນເດ້ ເປັນຜູ້ເຊັນວ່າມາມອບທາງບ້ານໂນນສັນ. ແຕ່ວ່າຄັນເວົ້າຄັກໆເນາະ ມີຫຍັງກໍຢ່າ ອີແຕນຍັງເປັນຄົນບ້ານໂນນສັນດຽວນີ້. ອໍ ເພາະວ່າຍັງບໍ່ໄດ້ເຮັດໃບຍ້າຍ. ແນ່ ແມ່ນຢູ່. ເນາະ ເພາະວ່າຍ້າຍມາພີ້ແລ້ວ ແນ່ ຍັງບໍ່ໄດ້ອະນຸມັດຈາກ ແນ່ ຄັນວ່າເຈົ້າໄດ້ ເຈົ້າຕ້ອງເອົາໃບຍ້າຍເມືອ ແມ່ນບໍ່? ເມືອເຂົ້າພຸ້ນອີກ. ເພາະວ່າເຮົາຍັງບໍ່ໄດ້ເຮັດໃບຍ້າຍ ຍ້າຍກັບ. ອ້າວ ຄັນເປັນວຽກເປັນງານກັບເຈົ້າ. ຄັນຖ້າວ່ານາຍບ້ານເກັ່ງ ຖ້າວ່າຄົນຂ້າຕີບີໂບຍອີແຕເນາະ ມັນໄປລັກມົກຈົກຫໍ ສົມມຸດວ່າຊັ້ນຊະ ໄປຫານາຍບ້ານ ນາຍບ້ານເຂົາກໍປັດຄືກັນ ເອົາ ເຂົາເຈົ້າເປັນຄົນບ້ານໂນນສັນເດີ. ອໍ ເພາະວ່າເຮັດໃບຍ້າຍໄປແລ້ວ. ອ້າວ ວິດມືເຂົາເລີຍເດ້. ເພິ່ນກໍປະຕິເສດຄືກັນ ຖ້າວ່າ ແຕ່ວ່າ ໄປແລ້ວເນາະ. ແຕ່ວ່າແບບນີ້ເນາະ ຖ້າວ່າມັນຄິດຖືກຫຼືບໍ່ ມັນຄິດບໍ່ຖືກກໍບໍ່ຈັກນຳ ເລື່ອງເຂົາ ບອກກັນນັ້ນໄດ້. ບອກໄປນັ້ນໄດ້ ອັນນີ້ໄດ້. ກໍຖືວ່າມື້ນີ້ນະ ຖືວ່າເດັດຂາດແລ້ວມື້ນີ້ແມ່ນບໍ່? ແລ້ວ ແລ້ວ. ອໍ ແລ້ວຄັກແນ່ແລ້ວມື້ນີ້ເນາະ. ແຕ່ມື້ວັນສຸກນີ້ຊິໄປຂໍ. ວັນສຸກຊິມາຮອດນີ້. ແມ່ນ. ໂອ້ ບອກກັນນັ້ນແລ້ວຊິໄປຂໍ ບໍ່ນີ້ ບໍ່ເອົາລູກຄົນມາໃຊ້ແລ້ວລະ. ເນາະ ທາງພໍ່ນີ້ນະ ບໍ່ລຸບບໍ່ຖ້ວມຮີດຄອງ. ໂດຍ. ຕົກລົງກັນແລ້ວ. ໂດຍ. ໃນເມື່ອລູກເຂົາເຈົ້າມາຢູ່ນຳ ເຮົາກໍຕ້ອງໄປເຮັດໃຫ້ມັນຖືກຕາມຮີດຄອງເນາະ. ຕາມກົດໝາຍເນາະ. ແຕ່ວ່າພວກເຮົານີ້ບໍ່ມີສິດເນັ້ນເດ້ ເນັ້ນໃບຍົກຍ້າຍເດ້ ເພາະບໍ່ມີສິດເນັ້ນ. ບໍ່ເນັ້ນເນາະ. ພໍ່ແມ່ນີ້ ເຈົ້າຢາກມາກໍມາ ຫຼັງຈາກແຕ່ງແລ້ວແຫຼະ ແຕ່ວ່າຫຍຸ້ງຍາກສັບສົນຫຍັງກໍທາງພຸ້ນເປັນຜູ້ຮັບເດ້ ເພາະວ່າຫຼັກການມັນກໍແນວນັ້ນເນາະ. ອໍ ຫຼັງຈາກແຕ່ງແລ້ວປຶບ ເຈົ້າມາຢູ່ພີ້ແລ້ວ ເຈົ້າກໍຕ້ອງເອົາໃບຍົກຍ້າຍມາພີ້ ເຖິງແມ່ນຜູ້ຍິງຫຼືຜູ້ຊາຍກໍຕາມແຕ່. ຖ້າຫາກວ່າເຂົາເຈົ້າເອົາໃບຍົກຍ້າຍມາແລ້ວ ຄືທາງເຮົາເອງບັດນີ້ເນາະ ພໍ່ກັບແມ່ທາງນີ້ເປັນຜູ້ຮັບຜິດຊອບບັດນີ້ເນາະ. ເປັນຜູ້ຮັບຜິດຊອບ. ແຕ່ບໍ່ມີໃນນາຍບ້ານເຂົາກໍບໍ່ຮັບ. ແມ່ນ ເຈົ້າມາຢູ່ລະລະ ເວົ້າງ່າຍວ່າ ເຈົ້າເປັນຄົນຢູ່ຄົນແດງມານີ້ກໍ ເຈົ້າຈະໄດ້ເງິນປະກັນໄພນີ້ກໍ ບໍ່ໄດ້ອີກເນາະ. ໂອ້ຍ ບໍ່ເປັນຄົນຂ້ອຍໄດ້ນີ້. ເຈົ້າບໍ່ໄດ້ເຮັດໃບຍ້າຍມາບ້ານ. ອ້າວ ຍາກອີກເນາະ. ເວົ້າກັນງ່າຍໆຊື່ໆເນາະ. ແມ່ນ. ຖ້າວ່າເຈົ້າເປັນຄົນຍົກຍ້າຍມາບ້ານນີ້ແຫຼະ ມີແຂກລວມໃນບ້ານເຈົ້າກໍຕ້ອງໄດ້ໄປເຮັດນຳໝູ່ແຫຼະ. ເຮັດນຳໝູ່ແຫຼະບັດນີ້ ເກັບເງິນເກັບຄຳເຈົ້າຕ້ອງໄດ້ເສຍ ລົ້ມຫາຍຕາຍໄປປະກັນໄພຢູ່ພີ້ເຂົາເສຍ. ຫຼືວ່າເປັນນຳ 50 ພັນກີບ. ເປັນນຳ ຖືວ່າໄປຕາງໜ້າຄົນໃນຄອບຄົວໄດ້ນະ. ໄດ້ ມີວຽກລວມໃນບ້ານນະ. ຢ້ານວ່າເປັນນຳນ້ອງເພິ່ນບໍ່ຈັກແບບນີ້ບໍ່ ຫຼືວ່າເຮົາບໍ່ໄດ້ບອກບໍ່? ບໍ່ຈັກນຳອັນນີ້. ອໍ ຢ້ານວ່າເກີດການງານຫຍັງ ເດີລູກຫຼານເດີ ໄປເດີ ຊີ້ບໍ່ນະ. ໄປແທນ ບໍ່ ໄປແທນຍ່າເດີ. ຮູ້ຢູ່ບໍ່? ເພາະວ່າຫົວໜ້າໜ່ວຍເຂົາມັນຮັບປະກັນຢູ່ແລ້ວ. ອໍ ມັນແທນບໍ່ໄດ້ ອັນນັ້ນນະ ຄືຊຸມເຮົາກໍຢູ່ ເພິ່ນໃຫ້ເປັນຄອບຄົວໜຶ່ງເດ້. ເປັນ ບໍ່ແມ່ນໄດ້ວ່າຄອບຄົວມັນບໍ່ ຖ້າວ່າມີລູກມີຜົວແລ້ວນີ້ນະ. ໂອ້ ຄືວ່າຕອນຢູ່ ນັ້ນນີ້ ສຳມະໂນຄົວຢູ່ນຳພວກເຮົາ ແຕ່ພາກສ່ວນ FC ເຂົາມາເຮັດເຮືອນເຮັດຊານໃຫ້ ເຂົາເຂົ້າໄປຢູ່ເຮືອນເຂົາຕ່າງຫາກ. ໂອ້ ມີເງິນມີຄຳເຂົາກໍເກັບນຳພວກເຮົາແດ່ ເກັບນຳຈຸນີ້ແດ່. ໂອ້ ແຕ່ຄົນໃນຄອບຄົວເຂົາຫາຕ້ອງໃຫ້ໄດ້ໄປຊ່ວຍ. ໂອ້ ເຮັດວຽກບ້ານການເມືອງ. ບໍ່ແມ່ນບໍ່ ເຮົາຂຶ້ນສຳມະໂນຄົວປຶ້ມຫົວດຽວກັນວ່າ ຕີລວມຄອບຄົວດຽວກັນຈັ່ງຊີ້. ຕີຢູ່ ຕີແຕ່ບັກໄລມີ ສຳມະໂນຄົວນຳຂ້ອຍບັກໄລນີ້ມີ ແຕ່ວ່າອີແຕ່ທີ່ມັນບໍ່ມີ. ເອົ້າ ເພາະວ່າເພິ່ນກໍເວົ້າແນວນີ້ວ່າ ຂ້ອຍຈະເອົາສຳມະໂນຄົວໄປອ້າງວ່າ ເອົາຄົນຂ້ອຍໄດ້ຕັ້ງແຕ່ ນີ້ໃຊ້ຊື່ມັນຕັ້ງແຕ່ບໍ່ມີ. ແຕ່ບັກໄລນີ້ແມ່ນ ຄືກັບບັກໄຊນີ້ມີນຳຂ້ອຍ. ໂດຍ. ແນ່ ແຕ່ອີຕຸກກັບອີແຕ່ມັນບໍ່ມີ ເນາະ ເພາະຕັ້ງແຕ່ຕອນເຮົາຍັງບໍ່ໄດ້ໄປເຊັນໃບ ອັນເຮົາຍັງອັນນັ້ນນະ ແມ່ນອີ່ຫຼີ ເຮົາມາຢູ່ນີ້ເຮົາ ແຕ່ພວກເຮົາຍັງແຍກອອກ ແຕ່ຂ້າລູກນີ້ມັນບໍ່ມີເງິນ ເວົ້າກັນງ່າຍໆຊະໄປ ຍັງແຍກອອກຈາກພວກເຮົານີ້ ຢາກໃຫ້ເປັນອີແຕ່ກັບບັກໄລ ອີຕຸກກັບບັກໄຊ. ແມ່ນ. ແຕ່ເຂົາມັນບໍ່ມີເງິນ ກໍຈະເປັນ ຖ້າຈະເອົາອອກກໍມັນຂາດຄັນໄດ໋ ແຕ່ວ່າພວກເຮົາດຶງຈອງໄວ້. ໂອ້ ໃຫ້ເຂົາຕັ້ງເນື້ອຕັ້ງຕົວກ່ອນເນາະ. ຄັນບັກໄລວ່າມີເງິນແລ້ວນີ້ ບັກໄຊມີເງິນແລ້ວນີ້ ມາເຮົາຊິອອກສຳມະໂນຄົວນີ້ ຊິເຮັດແຕ່ເຮົາຈັ່ງຊີ້ ເຮັດເຮົາ ຄອບຄົວເຮົາຈັ່ງຊີ້ ຄັນເຮົາມີຄຳມີເນື້ອຕັ້ງເນື້ອຕັ້ງຕົວໄດ້ແລ້ວນະ. ເວົ້າກັນງ່າຍໆວ່າແນວນີ້ນະ ຖ້າວ່າໝໍໄລເປັນຄົນຢູ່ຄົນແດງນີ້ໄດ້ເງິນປະກັນໄພ ແຕ່ວ່າອີແຕ່ນີ້ ເຂົາບໍ່ໃຫ້ໄດ໋ ເຂົາບໍ່ໃຫ້ໄດ໋. ແຕ່ວ່າເຂົາຈະເຄຍກັນໃນບ້ານສອງບ້ານນີ້. ແຕ່ວ່າບໍ່ໃຫ້ຫຍຸ້ງກ່ຽວກັບພວກເຂົານີ້ ມັນຈົບກັນແລ້ວ ຈົບແລ້ວເນາະ ຈົບແລ້ວ. ແຕ່ວ່າເລື່ອງຮີດເລື່ອງຄອງ ເລື່ອງລະບຽບຫຼັກການເຂົ້າອອກກັນ ລະຫວ່າງບ້ານນີ້ກັບບ້ານເຂົາເວົ້າກັນ. ບັດນີ້ນະ ຄືຊິພາກັນອັນນ່າບຸກໂຕຂອງທາງນ້ອງຕຸກບັດນີ້ເນາະ. ແມ່ນ. ໂຕນີ້ ຖ້າວ່າຕາຈ່ອຍນີ້ເນາະ ຄິດດີວ່າ ໂອ້ຍ ກູນີ້ຢາກໃຫ້ລູກກູນີ້ເຂົ້າສູ່ລະບຽບຫຼັກການເນາະ ຢູ່ດີກິນດີ ໃຫ້ບ້ານເມືອງນີ້ຮັບຮູ້ວ່າເຮົານີ້ເປັນຄົນບ້ານ ກໍເລື່ອງຂອງລາວ. ລາວບໍ່ຢາກເອົາເຂົ້າມາ ກໍທາງນີ້ທວງ ກໍເລື່ອງຕາຈ່ອຍເປັນຜູ້ຮັບ. ເວົ້າແລ້ວບາງໜຶ່ງນີ້ ມັນເປັນຊັ້ນໄດ໋ ກໍມັນບາດນີ້ໄດ໋ ຈະໃຫ້ເຮົາໄປແຕ່ງແລ້ວ ຍັງຊິວ່າໃຊ້ໃບອະນຸຍາດ ເຮົາບໍ່ເວົ້າເດ້ ເຮົາບໍ່ເວົ້າ. ແຕ່ງມາປຶບ ນາຍບ້ານເຂົາຕ້ອງທວງດອກ ໃຊ້ຕັ້ງແຕ່ໃບອະນຸຍາດເຈົ້າ. ນີ້ມັນເປັນຊັ້ນບາດນີ້ ຖ້າວ່າເຂົາບໍ່ຮັບກໍເລື່ອງເຂົາ. ເນາະ ເຈົ້າຈະມາຢູ່ກໍມາ ເຂົາກໍບໍ່ໄລ່ເຈົ້າໜີ. ແມ່ນໆໆໆ ແຕ່ຍົກຕົວຢ່າງຄືວ່າຄັນເປັນຫັ້ນເປັນນີ້ນະ ມີເລື່ອງມີລາວຫຍັງ ເພິ່ນບໍ່ຢາກຮັບນີ້ນະ ບໍ່ແມ່ນວ່າເພິ່ນບໍ່ໃຫ້ຢູ່ນັ້ນນະ. ແມ່ນ. ເຮົາມີໃບອະນຸຍາດຫຍັງມາ ມັນກໍສະບາຍ ຄືນ້ອງແລ້ວ ເວົ້າງ່າຍໆຊະ ມັນເປັນຕົວຢ່າງ. ຄືວ່າມາຢູ່ນີ້ເນາະ ໃບອະນຸຍາດບໍ່ທັນເອົາມາ ຖ້າວ່າອີຕຸກເຮັດຜິດ ຊິມາຫາເອົາລູກໃພ້ເຈົ້າໄດ້ ໄປລັກໄກ່ຂ້ອຍ ສົມມຸດວ່າຊັ້ນຊະເນາະ ຫ້ອຍ ຂ້ອຍກໍໄປໂຍນໃສ່ຕາຈ່ອຍພຸ້ນແລ້ວ ຄັນເອົາມາລະແມ່ນຫາຕາຈ່ອຍພຸ້ນເດີ. ນີ້ໄດ໋. ແມ່ນຢູ່ເດ້ເນາະ. ແມ່ນຢູ່ ແມ່ນຢູ່ ແມ່ນຄວາມທາງເຖົ້າພໍ່ເພິ່ນວ່າຢູ່ ຄັນເວົ້າແນວນັ້ນກໍໄດ້ເນາະ. ເອີຍ ພີ່ນ້ອງເອີຍເນາະ ຄືບັດນີ້ຄືໂອເຄແລ້ວ ເຂົ້າໃຈກັນແລ້ວ ມີແຕ່ມື້ວັນສຸກເຮົາພ້ອມເລີຍ. ແມ່ນ ຮຽບຮ້ອຍ ບໍ່ໃຫ້ພາດ ບໍ່ໃຫ້ພາດ. ເລື່ອນອີກ. ແຕ່ວ່າຍັງຄ່າດອງວ່ານ້ອຍຫຼາຍນີ້ຍັງບໍ່ຈັກ. ມີແຕ່ວ່າໄປແຕ່ເຊົ້ານີ້ ຈັກໜ້ອຍເປັນຄືມື້ນີ້ອີກ ໂອ້ຍ ວ່າພໍແຮງອີກແລ້ວ ບໍ່ມາອີກແລ້ວ ບໍ່ມາແລ້ວ ພໍແຮງແລ້ວມື້ນີ້. ຮັບປະກັນພວກເຮົາ ຮັບປະກັນຢູ່ບໍ່? ໂອ້ຍ ວັນສຸກນີ້ຄືທາງ ຢ່າບອກມາຕັ້ງແຕ່ ໄປພຸ້ນບໍ່? 8 ໂມງ 10 ໂມງຮອດ. ໄປຂໍວ່າຊັ້ນຊະ. ຂໍນາງຕຸກນີ້ບໍ່? ວັນສຸກແມ່ນ ແຕ່ຊຸດນີ້ບໍ່ກ່ຽວກັນ. ອັນນີ້ມັນກໍຄືເວົ້າ ຈົບແລ້ວ ມາຂໍມາຫຍັງ ມັນມາໄຂວ່ມາລົມກັນຊື່ນະ. ຖ້າວ່າໄປຂໍກໍຕ້ອງໄດ້ໄປພຸ້ນ ຄືເວົ້າຫັ້ນແຫຼະ. ແມ່ນໆ ມັນຮີດມັນຢູ່ແລ້ວແນວ ເພິ່ນໃຫ້ລ່າມມາໄຂວ່ນະ. ລ່າມເວົ້າກັນ ແຕ່ງລ່າມມາໄຂວ່ ແຕ່ງລ່າມ. ບໍ່ແມ່ນນະ ຄືມື້ ບໍ່ແມ່ນນະ ຄືມື້ອັນຊຸມນີ້ເວົ້າວ່າ ອັນນີ້ເລື່ອງແລກແຫຼະເນາະ. ແມ່ນໆໆ ເອົາໃຫ້ບັກເຜົາເມືອເວົ້າພຸ້ນ ເຜົາບໍ່ເມືອ ເລື່ອງເກີດຢູ່ພີ້ ຄົນຢູ່ພີ້ ເຜົາບໍ່ເມືອ. ຄັນວ່າບັກໄລນີ້ຂ້າຕີບີໂບຍອີແຕ່ເລືອດຕົກຢາງອອກ ແມ່ນ ຮັບ ແມ່ນຕິ ຖືກເມືອ ມັນຕາມ ຫຼັກການ ອັນນີ້ເຈົ້າໄປຫຼິ້ນຜູ້ບ່າວເນາະ ເວົ້າຂໍໂທດນຳ ເຈົ້າໄປຫຼິ້ນຜູ້ບ່າວຜິດ ໄປໃຫ້ ຂ້ອຍບໍ່ເມືອແລ້ວ. ເຈົ້າມາຫາແລ້ວ ເລື່ອງມັນແບບນັ້ນນະ ເລື່ອງ ມັນຕ້ອງມາຄຸຍກັນຕິ. ຕ້ອງມາຫາ ເຈົ້າຕ້ອງມາຫາຂ້ອຍ. ຄັນວ່າຕີເລືອດຕົກຢາງອອກເນາະ ເຮົາໄປພຸ້ນ. ເຮົາໄປແມ່ນ ໄປຫາລຸງຕາພາເຂົ້າ. ມັນເປັນແນວນີ້ນີ້ເນາະ. ແມ່ນຊິວ່າເປັນຝ່າຍຊາຍກໍຄືຊິໄປເລີຍກໍບໍ່ໄດ້ເດ້ຕິນີ້ເນາະ. ແມ່ນ. ບໍ່ໄດ້ອີກຊັ້ນເນາະ ພີ່ນ້ອງເອີຍ. ເລື່ອງອັນນີ້ ບ່າວຈິດເອີຍ ຂ້ອຍຊິເວົ້າ. ໂດຍໆ ໃນຜ່ານມາເປັນຫຍັງມັນຈັ່ງຍາກເລື່ອງຮີດເລື່ອງຄອງເນາະ. ຂ້ອຍນັ້ນບໍ່ຄິດວ່າຕາຈ່ອຍຈະໄປເປັນແບບນີ້. ເພາະວ່າໃນດອງກົງນີ້ເປັນເອື້ອຍແມ່ຂອງນາງແຕເນາະ ເອີ້ນວ່າເລືອດຢາງ ເຂົາເປັນຜູ້ຈັບຫົວບາຍຂາຍຫົວບວດ. ແລ້ວມາລົມກັນແລ້ວ ລົມກັນລາວກໍອ່ານເຫັນແລ້ວ ເດັກນ້ອຍຈຸນີ້ນະ ມັນຊິຂ້າລາວ ຖ້າໄປບໍ່ສ້າງຍ່າງບໍ່ງາມ ໄປບໍ່ສ້າງຍ່າງບໍ່ງາມ. ເຈົ້າກໍມີຮີດ ຂ້ອຍກໍມີຮີດເນາະ. ບັດພວກເຮົາກໍແຮ່ງຮີດຫຼາຍ ເວົ້າແຈ້ງໆໂລດ. ແມ່ນ ແນ່ ຮີດຫຼາຍ ລາວວ່າເລີຍວ່າ ເອົາຜົວຄວາຍເມຍຄວາຍຊະ ລາວວ່າໄປ ຄະແນນເຂົາຮັກແພງກັນເປັນເທື່ອເປັນ ຫຼາຍບໍ່ ຮີດບັນຄຸຍ. ສະເພາະວ່າ ສະເພາະວ່າລຸງຕາພາເຂົ້າ ເຂົາອີ່ຫຼີໄດ໋. ບາດນີ້ມັນຈະຈ່ອຍເອົາຄົນອື່ນມາ ພວກເຮົາກໍບໍ່ກ່ຽວກັນ. ຖ້າວ່າບໍ່ດີບໍ່ງາມ ຂ້ອຍເບິ່ງລາຍເຊັນເຈົ້າໄດ໋. ອີຕຸກໄປຫຼິ້ນຊູ້ນີ້ ຂ້ອຍຊິເລັ່ງເອົານຳເຈົ້າໄດ໋. ຈີບອອກຈີບໄດ໋. ເຈົ້າຮັບເດ້ແມ່ນບໍ່? ເຈົ້າຮັບຜິດຮັບຄອງເດ້. ເອົ້າ ວ່າເປັນຫັ້ນເປັນນີ້ກໍຍັງລາວເປັນຄົນ ກະຢ່າເຂົາ ຂ້ອຍກໍບໍ່ຮັບ. ຂ້ອຍຊິວ່າ ໂອ້ຍ ເຈົ້າເອົາຜູ້ອື່ນມາເຮັດຫຍັງ ຂ້ອຍກໍບໍ່ເວົ້າ. ເຈົ້າຮັບແລ້ວຕິ ເຈົ້າຈັ່ງມາຮັບຜິດຮັບຄອງແມ່ນບໍ່? ໂດຍ. ເອົ້າ ບັດນີ້ຮີດຂ້ອຍຮີດຜີຂ້ອຍ ອ້າຍນ້ອງຂ້ອຍມີຈັກຄົນ? ເອົ້າ ລຸງໂກ້ບໍ່ ລຸງເຊາະບໍ່ ບ່າວຊຸດ ບ່າວແສນບໍ່ ໃຜກະຢ່າ ປ່າໄມ້ກະຢ່າ ເອົາມາເບິດ ຈົດ ເຂົ້າໄປຫັ້ນ ເອົາມາເບິດຮີດ. ໂອ້ ຮີດຢູ່ພີ້ນະມີຫຍັງແດ່ ຄືວ່າຫຼາຍແທ້? ຮີດຜີຕິ ຮີດຜີບໍ່? ຮີດຜີ. ໂອ້ ຮີດຜີເລື່ອງໜຶ່ງຕ່າງຫາກອີກ ເອື້ອຍນ້ອງອີກ ເຈົ້າຕ້ອງສົມມາຂ້ອຍ ເຈົ້າຮັບໄດ້ກໍໄດ້ ເຈົ້າຮັບບໍ່ໄດ້ກໍບໍ່ຢາກໃຫ້ເວົ້າ. ເວັ້ນເສຍແຕ່ວ່າຂ້ອຍກັບເຈົ້ານີ້ມັກງ່າຍກັນ ເອົາ ດຽວນີ້ແຕ່ງໃຜແຕ່ງມັນຊະ ເຈົ້າກໍເວົ້າພໍຟັງຫູຂ້ອຍເນາະ. ໂດຍ. ເຈົ້າກໍທຸກ ຂ້ອຍກໍຍາກ. ໂດຍ. ແລ້ວເວົ້າເຂົ້າກັນແລ້ວກໍເຂົ້າກັນ. ມີແຕ່ວ່າຖາມໃນເລື່ອງຮີດເລື່ອງຄອງນີ້ ຖາມຝ່າຍຍິງທາງນັ້ນກໍຫຼາຍ ຖາມຝ່າຍຊາຍທາງນີ້ກໍຫຼາຍ. ແຕ່ວ່າຄັນວ່າມັກງ່າຍກໍຄືຂຶ້ນຢູ່ກັບທັງສອງຄົນເວົ້າກັນຊະ ໂຕນີ້ນະ. ເຈົ້າຢ່າລືມນະ ຮີດບ້ານໂຄກໃດ໋ ຂ້ອຍບອກຕາຈ່ອຍຄັກໃດ໋ ຮີດບ້ານໂຄກນີ້ ເຈົ້າຟັງໃດ໋ ບ້ານໂຄກໃດ໋ ຂ້ອຍບອກເຈົ້າແນວດຽວໃດ໋. ຢູ່ເນາະ. ອ້າວ ກຳເຮັດແນວ ອ້າຍນ້ອງຂ້ອຍມີຈັກຄົນ ເຈົ້າຮັບໄດ້ບໍ່? ສິ່ງ ຄືກັນ ຄືກັນນັ້ນແຫຼະ. ຫຼາຍ ຄຳວ່າມີພີ່ນ້ອງຫຼາຍກໍຫຼາຍ ຫຼາຍໄດ໋ ບ້ານໂຄກໃດ໋. ແມ່ນ ຫຼາຍ. ອ້າວ ມີພີ່ນ້ອງ ມີອາ ມີອາ ຄືອີ່ພາແຕ່ງມາແລ້ວນີ້ກໍ ພວກເຮົານີ້ກໍເມືອກັບເຂົາບັດ ຖ້າວ່າຄືຜູ້ຊາຍເອົາກໍສິ່ງກໍໄດ້ໝົດຜູ້ນີ້. ເຄື່ອງສົມມາຫຼາຍເດີ. ແຕ່ວ່າລາງເທື່ອລາງທີກໍ ມັນຂຶ້ນຢູ່ກັບແບບວ່າ ແຕ່ງໄປ ເຮັດໄປເຮັດມັນເນາະ ເຮັດໄປເຮັດມັນ ລາງເທື່ອລາງທີຄົບອັນນ່າ ບາງ ກໍເລື່ອງນີ້ນະ. ແມ່ນໆ. ຂ້ອຍກໍຟັງເຈົ້າຄືກັນໄດ໋. ແມ່ນ. ໃຜມັນກໍມີຂຶ້ນກັບຄົນທັງສອງຄົນຄຸຍກັນ. ແມ່ນ ຂຶ້ນກັບຄົນສອງຄົນ. ເຈົ້າມັກງ່າຍເວົ້າໃສ່ຫູຂ້ອຍກໍຟັງ ຂ້ອຍກໍຟັງ. ແມ່ນ. ຄັນເຈົ້າເວົ້າເລື່ອງຍາກ ຂ້ອຍກໍຍາກຄືກັນ. ຖ້າຍາກກໍຍາກຄືກັນ ຄືກັນ ໃຜກໍໄດ້ຫັ້ນນະ. ບ້ານໂຄກ. ແມ່ນ ຄືກັນ. ກໍເອົາຕາມທີ່ທັງສອງທ່ານສອງຝ່າຍຄຸຍກັນ ຮີດຄອງ. ຄັນວ່າເຈົ້າງ່າຍ ຂ້ອຍກໍ ງ່າຍ. ຄັນເຈົ້າຍາກ ບັດທາງນີ້ກໍຍາກ ມັນແຮງຍາກ. ເນາະ ຂ້ອຍກໍໄລ່ມາເດີ ນ້ອງປ້ອງປາຍຂ້ອຍ ມີຈັກຄົນຈັກຄົນ ເນາະ. ເອົາ ສະເນາະ ສະແດງວ່າຄືມື້ນີ້ນະ ມາໄກ່ເກ່ຍເດີພີ່ນ້ອງເດີເນາະ. ມານີ້ກໍໄດ້ມາໄກ່ເກ່ຍກັນ ຕົກລົງກັນຮຽບຮ້ອຍວ່າຊັ້ນ. ມື້ວັນສຸກພໍ້ກັນພີ່ນ້ອງ ເພິ່ນວ່າໄດ໋. ເອົາ ມີແຕ່ວ່າລໍເບິ່ງລໍຊົມໄປນຳກັນ. FC ເພິ່ນກໍວ່າ ບໍ່ຈິດເອີຍ ວ່າຊັ້ນ ນຳສະເໜີເລື່ອງແບບນີ້ ມີແຕ່ວ່າເບິ່ງກ່ອນພີ່ນ້ອງເນາະ ມັນຊິຈົບໄປແບບໃດເນາະ. ຈັ່ງໃດກໍອົດເບິ່ງອົດຊົມໄປນຳກັນກ່ອນເດີພີ່ນ້ອງເດີເນາະ. ໃນເມື່ອເຮົາຕິດຕາມຂ່າວນີ້ມາຕັ້ງແຕ່ຕົ້ນມາ ເຮົາຢາກນຳສະເໜີວ່າໃຫ້ມັນຊິຈົບແບບໃດ ເລື່ອງລາວຂອງມັນຫັ້ນນະພີ່ນ້ອງເອີຍ. ໄປຊະ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງເດີ.